ໂອເຄ ສະບາຍດີນ້ອງໆ ແລະກໍເພື່ອນໆທຸກຄົນທີ່ເຂົ້າມາຕິດຕາມ channel ຂອງຂ້າພະເຈົ້າ, ເຊິ່ງຂ້າພະເຈົ້າອາດຈະສອນກົດໝາຍໄປພ້ອມກັບພາສາອັງກິດນະ. ສະນັ້ນນະ ມື້ນີ້ຈະມາສອນ verb to be ນະ, ຈະມາສອນ verb to be ຄືທີ່ເຫັນຢູ່ໃນນີ້ແຫຼະເນາະ, verb to be ໃນນີ້ ຈະມາສອນ verb to be ໃຫ້ນ້ອງໆ ກັບເພື່ອນຜູ້ທີ່ມີຄວາມສົນໃຈໃນການສຶກສາພາສາອັງກິດນະ. ເຊິ່ງວ່າພາສາອັງກິດກໍເປັນວິຊາໜຶ່ງທີ່ມີຄວາມສຳຄັນໃນຍຸກປັດຈຸບັນນີ້ ແລະກໍຂາດບໍ່ໄດ້ໃນຊີວິດປະຈຳວັນ ຖ້າຜູ້ໃດມີຄວາມສົນໃຈທີ່ຈະໄດ້ອາຊີບທີ່ດີໃນອະນາຄົດນະ. ເຊິ່ງນ້ອງໆທຸກຄົນ ຖ້າມີຫຍັງບໍ່ເຂົ້າໃຈຫຼັງຈາກທີ່ຂ້າພະເຈົ້າອະທິບາຍໄປນັ້ນແລ້ວ ກໍຄອມເມັນຂໍ້ຄວາມຫາກໍໄດ້, ຂໍ້ຄວາມຫາກໍໄດ້. ໂອເຄ ບັດນີ້ເຮົາເຂົ້າໄປເນາະ. ເຊິ່ງຫຼັກການນຳໃຊ້ verb to be ເນາະ, ຄຳວ່າ verb to be ໃນທີ່ນີ້ຫັ້ນນະ, ຄຳວ່າ verb to be ນີ້ຫັ້ນນະ, verb to be ກໍຄື verb to be ໃນນີ້ມັນຈະປະກອບມີ is am are. ໂອເຄ verb to be ປະກອບມີ is am are. ໂອເຄ ເຊິ່ງອັນນີ້ແມ່ນສູດຂອງມັນເດີ. ໂອເຄ ເຊິ່ງວ່າ ຄຳວ່າເຊິ່ງໃນນີ້ແຫຼະ, ເຊິ່ງວ່າມັນຈະປະກອບມີສອງອັນນີ້, ປະກອບມີສອງສູດນີ້ verb to be ຫັ້ນນະ. ມັນຈະປະກອບມີ subject verb ແລ້ວກະ noun, ມີ subject verb ແລ້ວກະ adjective. ສະນັ້ນນະ verb ໃນທີ່ນີ້ຫັ້ນນະ, verb ໃນທີ່ນີ້ກໍຄື verb to be ເນາະ, verb be ເນາະ, ບໍ່ແມ່ນ verb ກິລິຍາເທ່ແລ້ວຫັ້ນນະ, ເປັນ verb to be ມັນບໍ່ເປັນ verb ທຳມະດາຄືທີ່ເຮົາເປັນຢູ່ ຄືການກິນ ການນອນ, ບໍ່ແມ່ນຕົວນີ້, ມັນເປັນ verb to be to be. ໂອເຄ ບາດນີ້ຄືທີ່ອະທິບາຍໄປນັ້ນວ່າ verb to be ມັນຈະປະກອບມີ is am are ເຊິ່ງສູດຂອງມັນກໍຄື subject verb ແລ້ວກໍ noun, subject ແລ້ວກໍ verb ແລ້ວກໍ adjective. ເຊິ່ງ verb ແທ້ ເຊິ່ງວ່າ verb ນີ້ມັນຈະມີ verb ແທ້, verb to be ມັນຈະມີ verb ແທ້ ແລ້ວກໍ verb ຊ່ວຍນະ. ເຊິ່ງໃນແຕ່ລະອັນນີ້ມັນຈະບໍ່ແມ່ນເດ້, ບໍ່ໄດ້ໝາຍຄວາມວ່າອັນນີ້ແມ່ນ verb ຊ່ວຍຂອງຕົວນີ້, ບໍ່ແມ່ນ, ມັນເປັນຄົນລະເລື່ອງກັນລະຫວ່າງສອງອັນນີ້ຫັ້ນນະ, ເປັນຄົນລະປະເດັນກັນເດ້ ອັນນີ້ນະ. ມັນຈະເປັນແຕ່ລະປະເດັນ ແຕ່ລະປະເດັນນະ. ສະຫຼຸບງ່າຍໆກໍຄື verb to be ຈະປະກອບມີ is am are ເຊິ່ງສູດຂອງມັນຄື subject verb ແລະກະ noun, subject verb ແລະກະ adjective. ຫຼັງຈາກນັ້ນ verb ຂອງມັນກໍຈະມີ verb ແທ້ ແລະກະ verb ຊ່ວຍ. ໂອເຄ ໃຫ້ເຂົ້າໃຈຕົວນີ້ກ່ອນ. ອັນນີ້ຄືໂຄງຮ່າງລວມໆຂອງ verb to be ໃຫ້ເຂົ້າໃຈຫຼັກການໂດຍລວມຕົວນີ້ກ່ອນ. ບັດນີ້ເຮົາຕ້ອງໄປເຂົ້າໃຈວ່າ subject ຕົວນີ້ມີຫຍັງແດ່? Subject ຕົວນີ້ກໍຄືມີພວກ I, you, we, they, he, she, and it. ຕົວ and ນີ້ມັນຄື ແລະ ເຊິ່ງບໍ່ແມ່ນວ່າ and ແລ້ວເປັນປະທານໄດ້ເດ້. ໂອເຄ ແລ້ວກໍ it. ໂອເຄ I, you, we, she, I, you, we, they, she, he, it ພວກນີ້ກໍສາມາດເປັນປະທານຂອງປະໂຫຍກໄດ້, ສາມາດເປັນ subject ຕົວນີ້ໄດ້, ເປັນ subject ຂອງຕົວນີ້ໄດ້. ບັດນີ້ເຮົາເຂົ້າໄປເບິ່ງ verb. Verb ນີ້ກໍຄື verb to be ນີ້, verb ຂອງພວກນີ້ນະເປັນ verb to be. Verb to be ມັນກໍຈະປະກອບມີ is am are ອັນນີ້ຄື verb to be. ໂອເຄ verb to be. ບັດນີ້ N noun, N ກໍຄື noun ຄຳນາມເດ້, ຄຳນາມມັນກໍຈະມີ student, student ກໍເປັນຄຳນາມຄືກັນ, ຫຼືວ່າ teacher ກໍເປັນຄຳນາມ, ຫຼືວ່າ dog ກໍເປັນຄຳນາມ, ຫຼືວ່າ cat ກໍເປັນຄຳນາມ, computer ແລະຕ່າງຫຼາຍຢ່າງກໍເປັນຄຳນາມ, ສາມາດເປັນອົງປະກອບ ຫຼືວ່າສາມາດເປັນຄຳປະກອບໄດ້ນະ. ອັນນີ້ເຮົາໄປເບິ່ງ adjective. Adjective ກໍຄືຄຳຄຸນນາມ, ຄຳຄຸນນາມສາມາດເປັນຄຳປະກອບຂອງ verb to be ໄດ້ໃນທີ່ນີ້ ນີ້ ຄຳຄຸນນາມ adjective ໃນນີ້ ນີ້ມັນກໍຈະເປັນຕົວນີ້ adjective ຕົວນີ້ນະ, ມັນກໍຈະເປັນ tall ສູງ ຫຼືວ່າ red ແດງ ຫຼື beautiful ງາມ ພວກນີ້ແຫຼະ ຫຼືວ່າ big ຫຼືວ່າ small ນະ ສາມຢ່າງ ມັນກໍຍັງມີຫຼາຍໆເບິ່ງ ມັນຍັງມີຫຼາຍຢ່າງ. ໂອເຄ ອັນນີ້ກໍຄືໃຫ້ຮູ້ຄ່າວໆ ຫຼືວ່າໃຫ້ຮູ້ຫຼັກການໂດຍລວມ ເນື້ອລວມ ແລະ ບັນຫາໂດຍລວມ ຫຼືວ່າສິ່ງທີ່ເປັນບັນຫາສຳຄັນຂອງການນຳໃຊ້ verb to be ກໍຄືຕົວນີ້ ຕ້ອງເຂົ້າໃຈຕົວນີ້ໂດຍລວມກ່ອນ. ໂອເຄ ບັດນີ້ເຮົາໄປທຳຄວາມເຂົ້າໃຈວ່າເຮົາຈະນຳໃຊ້ verb to be ໃນສະຖານະການແນວໃດນະ. ໂອ ໂອເຄ ມັນກໍຈະມີສະຖານະການໃຫ້ເຮົານຳໃຊ້ອີກເນາະ. ໂອເຄ ຖ້າເຮົາບໍ່ຮູ້ນຳໃຊ້ ເຮົາບໍ່ຮູ້ສະຖານະການ ເຮົາກໍບໍ່ສາມາດນຳໃຊ້ໄດ້ verb to be ຄືກັນ. ໂອເຄ ໃນນີ້ຫຼັກການການນຳໃຊ້ verb to be ນີ້ ເຮົາໄປເຂົ້າຫຼັກການການນຳໃຊ້ verb to be ນີ້. Verb to be ຂອງເຮົາ ຄືເມື່ອກີ້ອະທິບາຍໄປແລ້ວວ່າເປັນມີ is am are. ໂອເຄ verb ມີ is am are ບາດນີ້ ແລ້ວເຮົາສາມາດນຳໃຊ້ກັບສະຖານະການໃດໆແດ່? ສະຖານະການໃດເຮົາສາມາດນຳໃຊ້ verb to be? ກໍຄືນີ້ແຫຼະ ຕາມນີ້ເລີຍ ສະຖານະການທີ່ເຮົາສາມາດນຳໃຊ້ verb to be ນະ. ພໍນີ້ແຫຼະ 10 ຢ່າງນີ້ແຫຼະ ຖ້າວ່າເປັນອັນນີ້ເຮົາສາມາດນຳໃຊ້ເລີຍ. ຍົກຕົວຢ່າງຂໍ້ທີໜຶ່ງ ບອກຊື່ ບອກຊື່ນີ້ເຮົາສາມາດໃຊ້ verb to be. ຍົກຕົວຢ່າງ example my name is Lisa ແນ່ my name is my name ນີ້ is ນີ້ແຫຼະກໍຄື verb to be ແລ້ວກໍ Lisa ນີ້ກໍຄື N ຄຳນາມ ຄືເມື່ອກີ້ອະທິບາຍໄປໃນຊຸມເມື່ອກີ້ນີ້ວ່າ subject verb and subject ແລ້ວກໍ verb verb ໃນທີ່ນີ້ກໍຄື verb to be ແລ້ວກໍ noun ແຄ່ງ່າຍໆແນວນີ້. ບາດນີ້ອາຊີບ ອາຊີບ I am a teacher ນີ້ I ກໍໄປກັບ am a teacher ອັນນີ້ໃຫ້ເຂົ້າໆກ່ອນ ອັນນີ້ກໍຄື teacher ນີ້. ອາຍຸ ນີ້ ບ່ອນອາຍຸກໍຄືສະຖານະການ ອາຍຸກໍຄື I am 20 years old I am 23 years old ໂອເຄ ໃຫ້ເຂົ້າໃຈຕົວນີ້ກ່ອນ I ກໍໄປກັບ am ຄືກັນ I ກໍໄປກັບ am ຄືກັນນະ 22 years old ໂອເຄ ອັນນີ້ກໍຄື adjective ບອກສີນະ The car is red The car is red ເຫັນບໍ່? ອັນນີ້ກໍຄື adjective ແລະ ຄຳນາມນີ້ມັນບໍ່ສະເພາະວ່າຈະເປັນ he she it ເທົ່ານັ້ນ you we they ໂອເຄ ມັນກໍຈະບໍ່ເປັນວ່າ he she it you we they ເທົ່ານັ້ນ ມັນກໍຈະເປັນເຮືອນ ອາດຈະເປັນລົດກໍໄດ້ ສະຖານທີ່ໃດໜຶ່ງທີ່ເປັນຄຳນາມກໍໄດ້ ແຕ່ສຳຄັນກໍຄືເປັນ adjective ຄື red ນີ້ເມື່ອກີ້ນີ້ອະທິບາຍໄປແລ້ວວ່າ verb subject adjective ສາມາດເປັນໄປໄດ້ adjective ໂອເຄ ສະຖານທີ່ແນ່ Boon is not at home ແນ່ home ຕົວນີ້ກໍຄືສະຖານທີ່ x ຕົວນີ້ກໍຄື x ຂອງ verb to be ບາດນີ້ຂະໜາດ ຂະໜາດກໍຄື ຍົກຕົວຢ່າງຄື that building ນີ້ ຄືເມື່ອກີ້ອະທິບາຍໄປແລ້ວວ່າ ປະທານ ຫຼືວ່າ subject ບໍ່ສະເພາະແຕ່ຈະເປັນ verb to be is am are ເທົ່ານັ້ນ ອາດຈະເປັນເຮືອນ ເປັນລົດ ເປັນພາຫະນະຕ່າງໆກໍໄດ້ນະ very tall tall ຕົວນີ້ກໍຄື adjective tall ກໍຄື adjective is ຕົວນີ້ກໍຄື verb to be ບາດນີ້ສະພາບ They are rich they are not poor are ນີ້ they ກັບ are ນີ້ໄປນຳກັນ ແລ້ວກໍ rich ນີ້ກໍຄືໄປກັບ adjective ນີ້ ເຂົາເຈົ້າຮັ່ງມີ ເຂົາເຈົ້າກໍເປັນຄົນຮັ່ງມີ ນີ້ they are not poor not ກໍຄືປະຕິເສດ ຮູບປະຕິເສດຂອງປະໂຫຍດ verb to be poor ນີ້ກໍຄືທຸກຍາກຂາດເຂີນ ພວກນີ້ນະ ໂອເຄ ບາດນີ້ບອກອາກາດນະ ຄື today is very hot ນີ້ is very hot ມັນກໍຄືອາກາດຄືກັນນະ. ບາດນີ້ບອກເວລາ ອັນນີ້ກໍຄືບອກເວລາ ບອກເວລາກໍຄື it takes 10 10 ນີ້ກໍຄືເວລາ it ນີ້ກໍຄືປະທານ ຫຼືວ່າ subject is ນີ້ກໍຄື verb to be ນະ. ບອກເຊື້ອຊາດ ອັນນີ້ບອກເຊື້ອຊາດ ຫຼືວ່າບອກສັນຊາດນະ I am Laotian ຍົກຕົວຢ່າງ I am Laotian Laotian ນີ້ກໍຄືສັນຊາດ ກໍເປັນຄຳນາມຄືກັນ. ໂອເຄ ນີ້ກໍຄືທັງໝົດນີ້ກໍຄືສະຖານະການ ຫຼືວ່າເຫດການທີ່ເຮົາຈະຕ້ອງນຳໃຊ້ verb to be ຖ້ານ້ອງໆເຫັນບັນດາບອກຊື່ ບອກອາຊີບ ບອກອາຍຸ ບອກສະຖານທີ່ ບອກຂະໜາດ ບອກຈຳພວກນີ້ ກໍສາມາດນຳໃຊ້ verb to be ໄດ້ນະ. ແລະ ຕໍ່ໄປນີ້ແມ່ນຈະເຂົ້າໄປຮຽນກ່ຽວກັບໂຄງສ້າງຂອງ verb to be ຫຼືວ່າ structure ນະ ຮູບ structure ຫຼືວ່າໂຄງສ້າງຫັ້ນນະ. ໃຫ້ນ້ອງໆໃຫ້ເຂົ້າໃຈຕົວນີ້ກ່ອນ ອັນນີ້ຄືພາບລວມ ໃຫ້ນ້ອງຕ້ອງເຂົ້າໃຈໂດຍລວມ ຫຼັກການໂດຍລວມກ່ອນ ຈຶ່ງສາມາດເຂົ້າໄປຮຽນຮູ້ structure ນັ້ນໄດ້. ໂອເຄ ຖ້ານ້ອງໃດມີຄວາມສົນໃຈ ແລ້ວກໍຕິດຕາມ ຝາກຕິດຕາມ ກົດໄລ ກົດ Subscribe ໂອເຄ ເພື່ອຈະໄດ້ເຫັນຄລິບໃໝ່ໆນະ. ໂອເຄ ແລ້ວກໍໝູ່ເພື່ອນໝົດທຸກຄົນອີກ. ໂອເຄ ຂອບໃຈ ຖ້າມີຫຍັງຂ້ອງໃຈ ມີຫຍັງບໍ່ເຂົ້າໃຈກໍຄອມເມັນມາໄດ້. ໂອເຄ ມີຫຍັງບໍ່ເຂົ້າໃຈກໍຄອມເມັນມາໄດ້ ປຶກສາຫາລືນຳກັນ. ໂອເຄ ໂອເຄ ມື້ນີ້ເຮົາຈະມາເອົາສ່ຳນີ້ກ່ອນ ເອົາສ່ຳນີ້ກ່ອນ ເອົາໄວ້ມື້ໜ້າເຮົາຈຶ່ງຄ່ອຍຮຽນນຳກັນ. ໂອເຄ. ສະຫຼຸບງ່າຍໆກໍຄື ເມື່ອກີ້ຄືອະທິບາຍແມ່ນ ຖ້າວ່າເຫັນສະຖານະການອັນນີ້ແມ່ນເຮົາສາມາດນຳໃຊ້